ສະບາຍດີທຸກຄົນ, ມື້ນີ້ຂ້າພະເຈົ້າຈະມາສອນໃນການສ້າງຊ່ອງຢູທູບເນາະ. ກ່ອນເຮົາຈະສ້າງຊ່ອງຢູທູບໄດ້, ກ່ອນອື່ນເຮົາກໍຕ້ອງມີອີເມວເນາະ, ຈະເປັນອີເມວແນວໃດກໍໄດ້. ຄືຂ້າພະເຈົ້ານີ້ຈະໃຊ້ຈີເມວເນາະ ໃນການລົງທະບຽນເຂົ້າໄປເນາະ. ຄັນຊັ້ນເຮົາມາເບິ່ງພ້ອມກັນເລີຍວ່າ ຂັ້ນຕອນເຮົາຈະສ້າງຊ່ອງຢູທູບນີ້ເຮັດແນວໃດ. ກ່ອນອື່ນເຮົາກໍເຂົ້າບຣາວເຊີອິນເຕີເນັດເນາະ ແລ້ວເຮົາກໍມາເລືອກເຂົ້າຢູທູບເລີຍເນາະ. ຖ້າໃຜບໍ່ມີອັນໜ້າຕ່າງຢູທູບນີ້ ກໍໃຫ້ພິມຄຳວ່າ www.youtube.com ເຂົ້າໄປເນາະ. ເປັນອັນນີ້ເນາະ www.com ເຕີໄປເລີຍເນາະ. ໃນນີ້ເຮົາຈະບໍ່ສາມາດສ້າງຊ່ອງໄດ້, ກ່ອນອື່ນເຮົາກໍຕ້ອງໄດ້ມາລົງຊື່ເຂົ້າໃຊ້ ໂດຍເອົາອີເມວທີ່ເຮົາມີຢູ່ມາລົງຊື່ເນາະ. ລົງຊື່ໄປເລີຍ. ຖ້າເຮົາມີອີເມວທີ່ເຮົາເຄີຍໃຊ້ຢູ່ແລ້ວ ມັນຈະມີໃຫ້ເຮົາເລືອກຕົງນີ້ເລີຍເນາະ. ຖ້າບໍ່ມີ ເຮົາກໍໄດ້ພິມເຂົ້າໄປເນາະ ອີເມວຂອງເຮົາ. ຖ້າຂ້າພະເຈົ້າມີແລ້ວ ຂ້າພະເຈົ້າກໍຕິກເອົາເລີຍ. ອັນນີ້ມັນຈະໝາຍເຖິງລະຫັດຜ່ານຂອງອີເມວຂອງເຮົາ ທີ່ຂ້າພະເຈົ້າໄດ້ໃສ່ໄປແລ້ວ ມັນຈະຈື່ໄວ້ ກົດຖັດໄປໄດ້ເລີຍ. ຖ້າໃຜບໍ່ທັນມີກໍພິມເຂົ້າເລີຍເນາະ. ນີ້ເນາະ ຄັນເຮົາເຂົ້າໄປໄດ້ແລ້ວ ມັນຈະປາກົດຂຶ້ນມາຢູ່ນີ້ເນາະ ຊື່ຂອງເຮົາ. ເຮົາຕິກເບິ່ງ ມັນກໍຈະເຫັນ. ບາດນີ້ເຮົາຈະສ້າງຊ່ອງແນວໃດ? ເຮົາກໍມາຄລິກຄຳວ່າສ້າງຊ່ອງຢູ່ນີ້ເລີຍເນາະ. ຄລິກໄປປັບ ມັນຈະເປັນໜ້າຕ່າງປັອບອັບແນວນີ້ຂຶ້ນມາ. ຄັນຊັ້ນເຮົາກະຄລິກເລີ່ມຕົ້ນໃຊ້ງານເລີຍເນາະ. ໃນນີ້ມັນຈະໃຫ້ເຮົາເລືອກວ່າເຮົາຈະໃສ່ຊື່ແນວໃດ, ຊື່ຂອງເຮົາ. ໃນນີ້ມັນຈະເລືອກໃຫ້ແລ້ວ ເປັນຊື່ຄືອີເມວຂອງເຮົາເລີຍເນາະ. ຄັນວ່າເຮົາຈະໃສ່ຊື່ອື່ນ ເຮົາກະມາຕິກເອົາໂຕທີສອງນີ້ເນາະ, ເລືອກໃສ່ຊື່ໂຕຕ່າງຫາກ. ອັນນີ້ແມ່ນຊື່ຊ່ອງຂອງເຮົາເດີທຸກຄົນ. ມັນຈະໃຫ້ເຮົາໃສ່ຊື່ຊ່ອງຂອງເຮົາ. ເຮົາຈະໃສ່ແນວໃດກະພິມເຂົ້າໄປເລີຍເນາະ. ເປັນພາສາໃດກໍໄດ້ເນາະ, ພາສາອັງກິດ, ພາສາລາວ, ພາສາໄທກໍໄດ້. ຂ້າພະເຈົ້າໃສ່ເປັນພາສາລາວ. ຂ້າພະເຈົ້າຈະໃສ່ຄຳວ່າມະລິນກິນກ້ອງ ແລ້ວກໍມາກົດຕິກຖືກຕົງນີ້ເນາະ ແລ້ວກໍສ້າງ ກົດສ້າງໄປເລີຍ ຈະລໍຖ້າມັນຢູ່. ນີ້ເນາະ ມັນກະຂຽນມາວ່າ ເຮົາສ້າງຊ່ອງສຳເລັດແລ້ວເນາະ. ຕໍ່ໄປເຮົາກະຈະມາເລືອກໃສ່ຮູບໂປຣໄຟເນາະ, ຕິກໃສ່ເລີຍ. ເລືອກເອົານັ່ງຄອມພິວເຕີຂອງເຮົາ. ຂ້າພະເຈົ້າຈະເອົາຮູບກາຕູນໃສ່ ໃສ່ ມາແທນທີ່. ຖ້າວ່າເຮົາຢາກປ່ຽນຮູບ ກໍກົດເຂົ້າມາແທນທີ່. ໃສ່ໄດ້ແລ້ວ. ອັນນີ້ຖ້າຜູ້ໃດມີລິ້ງ ລິ້ງເຟສບຸກ ທວິດເຕີ ຫຼືວ່າອິນສະຕາແກຣມ ກໍເພີ່ມເຂົ້າເລີຍເນາະ. ຂ້າພະເຈົ້າມີເຟສບຸກ ຂ້າພະເຈົ້າກໍຈະພິມເຟສບຸກໃສ່. ທະວິດເຕີກະໃສ່ເນາະ ຂ້າພະເຈົ້າໃສ່ຊື່ດຽວກັນ ແລ້ວກະກົດບັນທຶກ ແລະ ດຳເນີນການຕໍ່. ນີ້ເນາະ ມາຮອດນີ້ກະສະແດງວ່າ ຊ່ອງຂອງເຮົາກະໄດ້ສ້າງສຳເລັດແລ້ວ. ຕໍ່ໄປຖ້າເຮົາຢາກປັບແຕ່ງຊ່ອງອີກ ກະມາຄລິກເທົ່ານີ້ເນາະ ຫຼືຜູ້ໃດທີ່ມີວິດີໂອແລ້ວຢາກອັບໂຫຼດລົງຢູທູບ ກໍຄລິກຄຳວ່າອັບໂຫຼດຢູ່ນີ້ເລີຍເນາະ ກົດອັບໂຫຼດຢູ່ນີ້ເລີຍ. ແລະ ຢາກໃຫ້ເຮົາເຂົ້າໃຈວ່າ ການສ້າງຊ່ອງທຳອິດຂອງເຮົານີ້ ມັນຈະບໍ່ທັນສາມາດສ້າງລາຍໄດ້ໄດ້ເນາະທຸກຄົນ. ໝາຍຄວາມວ່າເຮົາຕ້ອງໄດ້ຜ່ານກົດໃໝ່ຂອງຢູທູບກ່ອນເນາະ. ກົດໃໝ່ກໍຄືຕ້ອງມີຜູ້ຕິດຕາມຊ່ອງຂອງເຮົາຫັ້ນຈຳນວນ 1000 ຄົນ ແລະ ຈຳນວນຊົ່ວໂມງຜູ້ທີ່ເຂົ້າເບິ່ງວິດີໂອຂອງເຮົາເນາະ ຕ້ອງໄດ້ 4000 ຊົ່ວໂມງ ເຮົາຈຶ່ງສາມາດເປີດສ້າງລາຍໄດ້ໄດ້. ອັນນີ້ເຮົາສ້າງມາເພື່ອອັບໂຫຼດວິດີໂອ ເພື່ອເຜີຍແຜ່ອອກໄປສູ່ສາທາລະນະ ເພື່ອໃຫ້ຄົນໃນໂລກນີ້ເຫັນວິດີໂອຂອງເຮົາເນາະ ເພື່ອໃຫ້ມັນໄດ້ເປັນໄປຕາມກົດຂອງຢູທູບ ກໍຄືໃຫ້ມີຜູ້ຕິດຕາມ 1000 ຄົນ ແລະ ກະເວລາເບິ່ງໃຫ້ໄດ້ 4000 ຊົ່ວໂມງ. ເຈົ້າ ຄັນຊັ້ນຂ້າພະເຈົ້າກະຂໍຈົບວິດີໂອໄວ້ພຽງເທົ່ານີ້ເນາະ. ຖ້າວ່າຜູ້ໃດບໍ່ເຂົ້າໃຈໂຕໃດ ກະຄອມເມັນມາ ແລ້ວຂ້າພະເຈົ້າຈະສອນຕື່ມອີກເນາະ ໃນການສ້າງຊ່ອງຢູທູບເນາະ. ແລະກະຝາກໃຫ້ທຸກຄົນກົດໄລ ກົດຕິດຕາມຊ່ອງຂອງຂ້າພະເຈົ້າໃຫ້ເດີ ເພາະວ່າປັດຈຸບັນນີ້ຂ້າພະເຈົ້າກະຍັງເຮັດບໍ່ທັນໄດ້ຕາມກົດໃໝ່ຂອງຢູທູບ. ຂ້າພະເຈົ້າກະເລີ່ມສ້າງຊ່ອງຂຶ້ນໃໝ່ຄືກັນເນາະ. ເຈົ້າ ຄັນຊັ້ນກະຂໍຈົບ.